ເຄ ບົດຮຽນໃນມື້ນີ້ຂອງເຮົາແມ່ນ ທຸກຄົນເຫັນໜ້າຈໍບໍ່? ເຫັນໜ້າຈໍຢູ່ບໍ່? ພວກນ້ອງເຫັນໜ້າຈໍບໍ່? ໂດຍ ເຫັນເນາະ. ບົດຮຽນໃນມື້ນີ້ແມ່ນເຮົາຈະມາຮຽນໃນພາກໄວຍາກອນ ກໍຄືພາກທີໜຶ່ງ. ພາກທີໜຶ່ງແມ່ນພາກອັກຂະລະວິທີ ຫຼື ເປັນພາກທຳອິດທີ່ພວກນ້ອງທຸກຄົນເລີຍຈະຕ້ອງໄດ້ຮູ້ວ່າ ໃນພື້ນຖານຂອງພາສາລາວເຮົານັ້ນຈະມີຫຍັງແດ່. ເຊິ່ງພາກໄວຍາກອນມີທັງໝົດຢູ່ສີ່ພາກ ນັ້ນກໍຄື ອັກຂະລະວິທີ, ວາຈີວິພາກ, ວາກາຍະສຳພັນ ແລະ ສັນທະກະວີ. ແຕ່ມາໃນມື້ນີ້ແມ່ນເຮົາຈະຮຽນພາກອັກຂະລະວິທີນັ້ນເອງ. ເພື່ອບໍ່ໃຫ້ຊ້າ ໄປເບິ່ງນຳກັນເລີຍ. ບົດຮຽນທີໜຶ່ງ ອັກຂະລະວິທີ. ຂັ້ນຕອນທຳອິດແມ່ນສາມຢ່າງທີ່ເອື້ອຍຈະແນະນຳພວກນ້ອງ ຫຼືວ່າຈະພາພວກນ້ອງຮຽນ. ໜຶ່ງ ຄວາມໝາຍ, ສອງ ປະເພດ ຫຼືວ່າຊະນິດຂອງມັນ, ສາມ ສິ່ງທີ່ສຳຄັນໃນການອອກສຽງ. ມັນຈະມີສາມຢ່າງນີ້ນະ. ມາເຂົ້າໃຈຄວາມໝາຍຂອງມັນກັນ. ອັກຂະລະວິທີແມ່ນການອອກສຽງລວມຂອງພາສາ ຫຼືເວົ້າວ່າແມ່ນເປືອກວັດຖຸຂອງພາສາ. ອັກຂະລະວິທີແມ່ນເປັນອຸປະກອນບັນທຶກພາສາ ຫຼືເວົ້າໄດ້ວ່າມະນຸດເປັນຜູ້ປະດິດແຕ່ງຂຶ້ນມາສຳລັບການເປັນສື່ສະແດງຄວາມເຂົ້າໃຈ. ດັ່ງນັ້ນ, ຈຶ່ງເວົ້າໄດ້ວ່າອັກຂະລະວິທີແມ່ນແບບແຜນທີ່ວ່າດ້ວຍຕົວໜັງສື ພ້ອມທັງວິທີຂຽນ, ອ່ານ ແລະ ໃຊ້ຕົວໜັງສືທີ່ຖືກຕ້ອງຕາມຄວາມນິຍົມ. ແປັບໜຶ່ງນະ ດຽວໄປຮັບ ໂອເຄ ນີ້ເນາະ ເຫັນບໍ່? ກໍເຂົ້າຫົວຂໍ້ທີໜຶ່ງເດີ້. ມາບາດທີນີ້ ມາເວົ້າບົດຮຽນທີ່ສຳຄັນ ອັກສອນ ແລະ ພະຍັນຊະນະໃນພາສາລາວ. ອັກສອນໃນພາສາລາວທັງໝົດຂອງພວກເຮົາຮຽນນະ ມີທັງໝົດ 65 ຕົວ ແບ່ງອອກເປັນ ໜຶ່ງ ພະຍັນຊະນະໃນພາສາລາວ 33 ຕົວ, ສະຫຼະໃນພາສາລາວທັງໝົດ 28 ຕົວ ແລະ ວັນນະຍຸດໃນພາສາລາວສີ່ຕົວ. ອັນນີ້ຄືພື້ນຖານຫຼັກໆທີ່ພວກນ້ອງຈະຕ້ອງຮູ້. ແບ່ງອອກເປັນປະມານນີ້. ກ່ອນຕໍ່ໄປ ດຽວເຮົາມາເຂົ້າໃຈວ່າພະຍັນຊະນະ. ພະຍັນຊະນະໃນພາສາລາວມີ 33 ຕົວ ດັ່ງນີ້, ເຊິ່ງເພິ່ນແບ່ງອອກເປັນພະຍັນຊະນະເຄົ້າ 27 ຕົວ, ພະຍັນຊະນະປະສົມຫົກຕົວ ແລະ ພະຍັນຊະນະຄວາບໜຶ່ງຕົວ. ພະຍັນຊະນະເຄົ້າຂອງເຮົາແມ່ນມີ 27 ຕົວ ນັ້ນກໍຄື ກ ໄກ່ ຈົນຮອດ ຮ ເຮືອນ ຕົວປົກກະຕິ. ພະຍັນຊະນະປະສົມມີຫົກຕົວ ງ ຍ ນ ມ ແລະ ວ ຫວີ. ໂຕນີ້ເຮົາຈະສັງເກດເຫັນໄດ້ວ່າ ຫ ຫ່ານ ຈະເຮັດໜ້າທີ່ເປັນຕົວປະສົມກັບ ງ ງົວ ແລ້ວອອກເປັນ ງ ເນາະ ຈົນຮອດ ວ ຫວີ. ຄວາມໝາຍກໍຄື ຫ ຫ່ານ ຈະເຮັດໜ້າທີ່ເປັນຕົວແກນທີ່ມາປະສົມກັບຕົວ ງ ງົວ ຍ ຍຸງ ນ ນົກ ມ ແມວ ລ ລີງ ແລະ ວ ຫວີ ຈຶ່ງອອກມາເປັນພະຍັນຊະນະປະສົມ ຫຼື ເຮົາເອີ້ນອີກຕົວໜຶ່ງກໍຄືຕົວອັກສອນສູງ ປະມານນີ້. ຂຽນໄວ້ກ່ອນວ່າພະຍັນຊະນະປະສົມເຮັດໜ້າທີ່ເປັນຕົວອັກສອນສູງເນາະ ເພື່ອບໍ່ໃຫ້ລືມ. ຂຽນໄວ້ໃນໃສກ່ອນກໍໄດ້ ບໍ່ຈຳເປັນຕ້ອງແບບວ່າຈົດເຂົ້າປຶ້ມ. ດຽວເອື້ອຍຈະໃຫ້ຈົດຫຼັງຈາກຮຽນແລ້ວ ຟັງເອື້ອຍເວົ້າກ່ອນ. ໂອເຄ ຕໍ່ມາພະຍັນຊະນະຄວາບເຮັດໜ້າທີ່ມີອັນໜຶ່ງກໍຄື ວ ຫວີ. ເປັນຫຍັງຈັ່ງເວົ້າວ່າມີໄດ້ຕົວດຽວ? ລ ລະຄັງ ແລະ ລ ລີງ ມັນເປັນຄຳຢືມຈາກພາສາຕ່າງປະເທດ ຫຼື ເຮົາເອີ້ນວ່າທັບສັບນັ້ນເອງ. ເຮົາບໍ່ໄດ້ນຳໃຊ້ໃນການຮຽນ ໃນການຮຽນແບບປະມານວ່າໃນພາສາລາວ ເຊັ່ນ ກວ້າງ ຂວາງ ປະມານນີ້ ແກວ່ງ ແຂວງ ເນາະ. ແລະ ເມື່ອເຮົາຮູ້ແລ້ວວ່າພະຍັນຊະນະໃນ 33 ຕົວຫັ້ນ ມັນມີເຄົ້າ ປະສົມ ແລະ ຄວາບ. ດັ່ງນັ້ນເພິ່ນຈັ່ງແບ່ງອອກມາເປັນສາມໝວດ. ໝວດກໍຄືມີອັກສອນສູງ, ອັກສອນກາງ, ອັກສອນຕ່ຳ. ອັກສອນສູງຂອງເຮົາມີທັງໝົດຫົກຕົວ ກໍຄື ຂ, ສ, ຖ, ຜ, ຝ ແລະ ຫ ຫ່ານ. ໃນນີ້ເຮົາເອີ້ນອີກ ເຮົາອ່ານເປັນຄຳຫັ້ນນະ ເຮົາອ່ານວ່າ ເຂົ້າສາມຖົງ ໃຜຝາກໃຫ້. ຂຽນໄວ້ ເຂົ້າສາມຖົງ ໃຜຝາກໃຫ້ເນາະ. ໂອເຄ ເຂົ້າສາມຖົງ ໃຜຝາກໃຫ້. ຕໍ່ມາ ອັກສອນກາງແປດຕົວ ກ, ຈ, ດ, ຕ, ບ, ປ, ຍ, ອ. ໂອ້ ໃຫ້ອ່ານແນວນີ້ໃຜກໍຈື່ ແຕ່ຖ້າໃຫ້ເລົ່າ ເອົາປິດຕາໄວ້ແລ້ວເລົ່າ ເລົ່າແບບ ກ, ຈ, ດ, ຕ, ປ, ຍ, ອ ຫຼື ຈື່ຕອນຮຽນ ແຕ່ພໍແບບໄປຈັບໃສ່ບົດສອບເສັງ ກ ແລ້ວກໍຫຍັງນາ ຈ ມີ ຕ ມີ ບ ໂອ້ຍ ສັບສົນ ລືມ. ດັ່ງນັ້ນ ເຮົາຈະມີວິທີຈື່ກໍຄື ໄກ່ໃຈດີ ຕີບໍ່ເປັນຢ່າເອົາ. ໄກ່ໃຈດີ ຕີບໍ່ເປັນຢ່າເອົາເນາະ. ໄກ່ໃຈດີ ຕີບໍ່ເປັນຢ່າເອົາ. ໂອເຄ ໄກ່ໃຈດີ ຕີບໍ່ເປັນຢ່າເອົາ. ຕໍ່ມາໝວດອັກສອນຕ່ຳ 13 ຕົວ. ປາດຕິໂທ ມັນຊິມາໄດ້ແນວໃດນໍ ມັນຊິເປັນແນວໃດເດ ວິທີອ່ານ. ຄ, ຊ, ທ, ຍ, ທ, ນ, ພ, ມ, ລ, ວ ແລະກະ ຣ, ຮ. ໂອ້ ຍາວ. ທັງໝົດນີ້ນະ ມັນມາຈາກພະຍັນຊະນະຫຍັງ? ເຮົາສັງເກດເຫັນໄດ້ ມາຈາກພະຍັນຊະນະ ພະຍັນຊະນະຫຍັງ? ເອົາ ຖາມນ້ອງຈັສມິນເລີຍ ມາຈາກພະຍັນຊະນະຫຍັງນ້ອງ? ໝວດອັກສອນນີ້ ມາຈາກພະຍັນຊະນະ ເອົ້າ ພະຍັນຊະນະຫຍັງ? ຕົວໃດແບມ? ຄວາມໝາຍຄືເອື້ອຍຖາມວ່າໝວດອັກສອນນີ້ນະ ທັງໝົດທີ່ເອື້ອຍເວົ້າມາ ຕັ້ງແຕ່ອັກສອນສູງ, ອັກສອນກາງ ແລະ ຈົນຮອດອັກສອນຕ່ຳນີ້ ມັນມາຈາກພະຍັນຊະນະຫຍັງຢູ່ທາງເທິງນີ້? ມາຈາກ ຕອບແທນໄດ້ບໍ່ເອື້ອຍແບມ? ໂດຍ ໄດ້. ມາຈາກພະຍັນຊະນະເຄົ້າ. ເອີ ຊັ້ນແຫຼະ. ເອົາເນາະ ແມ່ນ ມາຈາກພະຍັນຊະນະເຄົ້າ. ເມື່ອເຮົາຈື່ໝວດອັກສອນສູງ, ອັກສອນກາງແລ້ວ ທີ່ເຫຼືອມາເປັນອັກສອນຕ່ຳ. ແລ້ວບັດທີນີ້ ເຮົາບໍ່ຢາກໄປນັ່ງນັບ ກ ຂ ຄ ຈົນຮອດ ຮ ເຮືອນ ເຮົາກໍເລີຍມີຄຳອ່ານມາໃຫ້. ຄົນງາມ ໄຊທະນູ ພູໄຟ ມາແລ່ນໄວຣັນເຮືອນ. ຄົນງາມ ໄຊທະນູ ພູໄຟ ມາແລ່ນໄວຣັນເຮືອນ. ດຽວເດີ ເອື້ອຍພິມໄດ້ບໍ່? ພິມໄດ້ ແຕ່ວ່າມັນຈະຕ້ອງໄດ້ອອກເນາະ. ຄົນງາມ ໄຊທະນູ ພູໄຟ ມາແລ່ນໄວຣັນເຮືອນ. ດຽວເອື້ອຍຈະອ່ານສາມຄັ້ງ. ຄົນງາມ ໄຊທະນູ ພູໄຟ ມາແລ່ນໄວຣັນເຮືອນ. ໂອເຄ ປະມານນີ້ ສຳລັບໝວດອັກສອນ. ເອື້ອຍ ພວກນີ້ມັນຈະໄປອອກຄຳຖາມຕົວໃດ? ຄຳຖາມທີ່ມັນຈະໄປອອກກໍຄືມັນຈະອອກໃນໝວດ ເປັນຂໍ້ຍ່ອຍຂອງບົດກອນ ທີ່ຈະໃຫ້ພວກນ້ອງໄປຫາໃນໂຕທີ່ມັນຍາກ ໂຕນັ້ນລະ. ເປັນຫຍັງຈຶ່ງໃຫ້ຮຽນໂຕນີ້? ເອື້ອຍຢາກໃຫ້ພວກນ້ອງຈື່ໄວ້ເປັນພື້ນຖານໄປເລີຍກໍຍິ່ງດີ. ປິ່ນມາໄວ້ ຕິດໄວ້ໃນຜະໜັງກໍໄດ້ນະ. ດຽວເອື້ອຍສົ່ງໄຟລ໌ໃຫ້ຫຼັງຈາກຮຽນແລ້ວ. ໄປກັນຕໍ່. ເອົາ ມັນຄືບໍ່ໄປ? ບາດທີນີ້ເຮົາຮຽນອະຫຍັງ? ຊະນິດປະເພດ ເຂົ້າມາ ມາຮຽນໜ້າທີ່. ໜ້າທີ່ຂອງພະຍັນຊະນະໃນພາສາລາວ ມີທັງໝົດສອງໜ້າທີ່ດັ່ງນີ້ ຄື ໜຶ່ງ ພະຍັນຊະນະເຮັດໜ້າທີ່ເປັນຕົວແກນ ຫຼື ເຮົາເອີ້ນວ່າພະຍັນຊະນະຕົ້ນພະຍາງ. ຕົວແກນແມ່ນພະຍັນຊະນະທີ່ສຽງຂອງມັນເປັ່ງອອກມາເປັນແກນຂອງຄຳເວົ້າ. ພະຍັນຊະນະທີ່ເປັນຕົວແກນນະ ມີທັງໝົດ 33 ຕົວ ກໍຄືໄດ້ແກ່ ເຄົ້າ, ປະສົມ, ຄວາບ ລ້ວນແລ້ວແຕ່ເຮັດໜ້າທີ່ເປັນຕົວແກນທັງໝົດເລີຍ ຫຼື ເຮົາເອີ້ນວ່າພະຍັນຊະນະຕົ້ນພະຍາງ. ເມື່ອໃດກໍຕາມທີ່ພວກນ້ອງເຫັນຄຳຖາມວ່າ ຈົ່ງຊອກຫາພະຍັນຊະນະທີ່ເຮັດໜ້າທີ່ຕົ້ນພະຍາງມາໃນຄຳດັ່ງນີ້, ບໍ່ຢາກໃຫ້ພວກນ້ອງງົງວ່າພະຍັນຊະນະຕົ້ນພະຍາງແມ່ນຫຍັງ ທັງໆທີ່ມັນອັນດຽວກັນກັບຕົວແກ່ນ ແລະ ຖ້າໂຈດຖາມຫາຕົວແກ່ນ ກໍຢາກໃຫ້ພວກນ້ອງເຂົ້າໃຈຄຳວ່າຕົ້ນພະຍາງ. ເຊັ່ນ ຮຽນ ຄຳທີ່ເຮັດໜ້າທີ່ເປັນຕົວແກ່ນກໍຄື ຮ ເຮືອນ ປະມານນີ້. ກິນ ຄຳທີ່ເຮັດໜ້າທີ່ເປັນຕົວແກ່ນກໍຄື ກ ໄກ່. ເປັນແນວໃດ? ອໍ ໂອເຄ ເຂົາເຈົ້າຈະໄດ້ ໂອເຄ ຕໍ່ມາ ແຕ່ໃນນັ້ນສ່ວນຫຼາຍເປັນຕົວແກ່ນຫຼອນຈອນ ແລະ ອີກຈຳນວນໜຶ່ງເຮັດໜ້າທີ່ເປັນທັງຕົວແກ່ນ ແລະ ຕົວສະກົດເນາະ. ຕົວສະກົດນີ້ເຮົາຈະໄປລົງເລິກດ້ານສະຫຼະ ແຕ່ເອື້ອຍຢາກເສີມໃຫ້ຫັ້ນນະ ວ່ານອກຈາກມັນຈະເຮັດເປັນໜ້າທີ່ຕົວແກ່ນແລ້ວ ຍັງເຮັດໜ້າທີ່ຕົວສະກົດນຳ. ຂ ໄຂ່ ບາດທີນີ້ ພະຍັນຊະນະທີ່ເຮັດໜ້າທີ່ເປັນຕົວສະກົດ ຫຼື ເຮົາເອີ້ນວ່າພະຍັນຊະນະທ້າຍພະຍາງ. ຖ້າຕົ້ນລະເປັນຕົວແກ່ນທີ່ຢູ່ທາງໜ້າ, ຖ້າທ້າຍພະຍາງລະຄືຈະເປັນຕົວສະກົດ. ສົມມຸດຄຳວ່າກິນ, ຕົວສະກົດຂອງເຮົາແມ່ນໂຕ ນ ນົກ. ຮຽນ, ຕົວສະກົດຂອງເຮົາແມ່ນ ນ ນົກ ເຊັ່ນກັນ. ປະມານນີ້. ແລ້ວຕົວສະກົດແມ່ນພະຍັນຊະນະທີ່ເປັນສຽງຂອງມັນໄປຜັນກັບສຽງສະຫຼະໃນຄຳເວົ້າໃຫ້ກາຍເປັນຄຳຕາຍ ຫຼື ຄຳເປັນຕາມສຽງຂອງຕົວສະກົດ. ພະຍັນຊະນະທີ່ເຮົາໃຊ້ເປັນຕົວສະກົດຕາມແມ່ສະກົດມີດັ່ງນີ້. ເວລາໂຈດມັນຈະຖາມ ສ່ວນຫຼາຍມັນຈະອອກໃນບົດສອບເສັງຂັ້ນນະຄອນຫຼວງ, ອອກໃນໂຈດຂໍ້ຍ່ອຍໆ ທີ່ບໍ່ໄດ້ກ່ຽວກັບໂຈດເລີຍ, ແຕ່ມັນຈະຖາມວ່າ ພະຍັນຊະນະທີ່ເຮັດໜ້າທີ່ເປັນຕົວສະກົດໃນພາສາລາວນະ ມີຫຍັງແດ່? ມັນຊິເສີມເຂົ້າມາແລ້ວເຮັດໃຫ້ເຮົາງົງວ່າ ຊິຕອບແນວໃດນໍ? ຊິຕອບຕາມບົດກອນບໍ່ ຫຼື ຊິຕອບຕາມເນື້ອໃນບົດຮຽນ? ແຕ່ຄຳຕອບກໍຄືຕ້ອງຕອບຕາມເນື້ອໃນບົດຮຽນ ເພາະວ່າເຂົາຖາມຫາພະຍັນຊະນະທີ່ໃຊ້ເປັນຕົວສະກົດໃນພາສາລາວ ເຮັດໜ້າທີ່ເປັນຕົວສະກົດນະ ມີຫຍັງແດ່? ໄດ້ແກ່ ກ, ງ, ຍ, ດ, ນ, ມ ແລະ ວ, ວີ. ບໍ່ແມ່ນແຕ່ພວກນ້ອງຈະຕອບໄດ້ພຽງຢ່າງດຽວ, ເອື້ອຍຢາກໃຫ້ພວກນ້ອງຈື່ລຳດັບຂອງມັນ. ສົມມຸດວ່າ ກັບໄປເບິ່ງຄືນອີກກ່ອນ. ພວກນ້ອງເຫັນບໍ່? ກ, ຂ, ຄ, ງ, ຈ, ຊ, ຊ ຈົນຮອດ ຮ ເຮືອນ. ເຮົາຈື່ນີ້ມີງ່າຍໆເລີຍເນາະ ວິທີຈື່ຕົວສະກົດ ກ, ດ, ບ ແລ້ວເຮົາກໍແຍກອອກມາ ນ, ຍ, ມ, ວ ແລະ ງ ຊະ. ຈື່ແບບນີ້ ເຮົາຈື່ແບບນີ້ເດ້ ມັນຈັ່ງຈື່ງ່າຍແມ່ນບໍ່? ແຕ່ການຈື່ແບບນັ້ນນະ ມັນຊ່ວຍໃຫ້ເຮົາຈື່ໄດ້ ແຕ່ລຽງລຳດັບບໍ່ຖືກ. ເພາະວ່າຫຍັງ? ກ, ດ, ບ ດ ບໍ່ໄດ້ຢູ່ທາງຫຼັງ ກ ກໍຄືກ່ອນຈະຮອດ ກ ກໍຄື ກ່ອນຈະຮອດ ດ ເດັກ ກໍຄືຕ້ອງເປັນ ງ ງົວ ກ່ອນ ປະມານນີ້ຫັ້ນນະ. ວິທີລຽງລຳດັບ ແລະ ວິທີຈະເຮັດໃຫ້ພວກນ້ອງໄດ້ຄະແນນຈາກກຳມະການ. ສົມມຸດວ່າ ເອົາ ໃນນີ້ຊະເອື້ອຍເສັງແລ້ວ ພວກນ້ອງຕອບໄດ້ເບິດທຸກຄົນ ແຕ່ພວກນ້ອງບໍ່ໄດ້ລຽງລຳດັບມາ ແຕ່ມັນມີຄົນໜຶ່ງລຽງລຳດັບ. ແນ່ນອນວ່າຜູ້ທີ່ລຽງລຳດັບກໍຄືຜູ້ທີ່ໄດ້ຄະແນນສູງກວ່າພວກນ້ອງ. ພວກນ້ອງອາດຈະໄດ້ 1 ແຕ່ລາວອາດຈະໄດ້ 1.5 ປະມານນີ້. ຄືເອື້ອຍອະທິບາຍໄປໃຫ້ຟັງແລ້ວວ່າ ຖ້າຄົນເຮົາຫັ້ນນະ ໄປເສັງເສຍ 0.5 ຄະແນນກໍເສຍໃຈເນາະ. ມັນແບບອີກໜ້ອຍດຽວໜຶ່ງ. ພໍມາເວົ້າສະຫຼະທີນີ້ ສະຫຼະໃນພາສາລາວມີທັງໝົດສາມຊະນິດ. ໂຕນີ້ແມ່ນ ເຮົາອາດຈະເຂົ້າໃຈແຫຼະ ອະ ອາ ອິ ອີ ອຶ ອື ອຸ ອູ. ແປັບໜຶ່ງເດີ ດຽວເອື້ອຍໄປແປງກ່ອນ. ດຽວໂຊ ກໍຄື ເດ ໂອເຄ ມັນຊິເປັນ ໂອເຄເນາະ. ເຫັນບໍ່? ກໍຄືມັນຈະເປັນແບບນີ້ ສະຫຼະໃນພາສາລາວມີທັງໝົດສາມຊະນິດ. ຖ້າເຮົາອາດຈະຮຽນວ່າ ອໍ ມີ ອະ ອາ ອິ ອີ ອຶ ເຂົ້າໃຈປົກກະຕິ ແຕ່ມັນຈະມາເສີມເປັນປະສົມພິເສດ. ແຕ່ບໍ່ແມ່ນໂຕນັ້ນທີ່ຈະໃຫ້ພວກນ້ອງຈື່ ຄືຢາກໃຫ້ຈື່ ໝາຍເຖິງສະຫຼະສຽງສັ້ນ ສະຫຼະສຽງຍາວ ແລະ ພະຍັນຊະນະທີ່ເຮັດໜ້າທີ່ເປັນຕົວນັ້ນໆ. ມາເບິ່ງນຳກັນເທື່ອລະໜ້ອຍ. ສະຫຼະເຄົ້າໃນພາສາລາວເຮົາມີທັງໝົດ 18 ຕົວ ກໍຄື ອະ ອາ ອິ ອີ ອຶ ອື ອຸ ອູ ເອ ເອ ແອ ແອ ໂອ ໂອ ອອ ອໍ ເອີ ເອີ. ແປັບໜຶ່ງເດີ ເຫັນ ມີຄົນຖາມ ນ້ອງບໍ່ເຫັນຮູບ ນານ ດົນແລ້ວ.